ລາວ ແລະ ເກົາຫຼີ ເປີດງານວາງສະແດງສິນຄ້າ ເພື່ອສະເຫຼີມສະຫຼອງສາຍພົວພັນລະຫວ່າງ ສປປ ລາວ ແລະ ສ ເກົາຫຼີ ຄົບຮອບ 30 ປີ ພາຍໃຕ້ຫົວຂໍ້ ອະດີດ, ປັດຈຸບັນ ແລະ ອະນາຄົດຂອງສາຍພົວພັນ ສປປ ລາວ ແລະ ສ ເກົາຫຼີ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສູນການຄ້າລາວເອເຕັກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດ ສ ເກົາຫຼີ ປະຈຳລາວ, ມີທ່ານຮອງເຈົ້າແຂວງຊຽງຂວາງ ແລະ ແຂວງວຽງຈັນ, ທ່ານຫົວໜ້າອົງການຮ່ວມມືສາກົນ ສ ເກົາຫຼີ, ຫົວໜ້າກົມ, ຮອງຫົວໜ້າກົມ, ສະຖາບັນ ແລະ ທ່ານຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງ ແລະ ບັນດາອົງການຈັດຕັ້ງສາກົນສັງຄົມເຂົ້າຮ່ວມ. ງານວາງສະແດງສິນຄ້າກະສິກຳລາວເກົາຫຼີ ເພື່ອສະເຫຼີມສະຫຼອງສາຍພົວພັນລະຫວ່າງ ສປປ ລາວ ແລະ ສ ເກົາຫຼີ ຄົບຮອບ 30 ປີໃນຄັ້ງນີ້ ຈັດຂຶ້ນພາຍໃຕ້ຫົວຂໍ້ ອະດີດ, ປັດຈຸບັນ ແລະ ອະນາຄົດຂອງສາຍພົວພັນ ສປປ ລາວ ແລະ ສ ເກົາຫຼີ. ສປປ ລາວ ແລະ ສ ເກົາຫຼີ ໄດ້ມີສາຍສຳພັນຮ່ວມມືກັນ, ເຊິ່ງໃນໄລຍະຜ່ານມາ ລັດຖະບານ ສ ເກົາຫຼີ ໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນ ສປປ ລາວ ໃນການປະກອບສ່ວນພັດທະນາເສດຖະກິດສັງຄົມ, ການສ້າງຄວາມອາດສາມາດໃຫ້ກັບບຸກຄະລາກອນ ແລະ ການຮ່ວມມືທາງດ້ານເຕັກນິກວິຊາການຕ່າງໆ ໂດຍຜ່ານບັນດາໂຄງການຕ່າງໆ ໃນຂະແໜງກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ເຊິ່ງໄດ້ມີບົດບັນທຶກການຮ່ວມມືກັນຫຼາຍໆດ້ານ ເປັນຕົ້ນ ການຮ່ວມມືທາງດ້ານວຽກງານພັດທະນາຊົນນະບົດ, ການພັດທະນາກະສິກຳ, ລ້ຽງສັດ, ການປະມົງ, ຊົນລະປະທານ ແລະ ວຽກງານຄຸ້ມຄອງປ່າໄມ້. ງານວາງສະແດງສິນຄ້າໃນຄັ້ງນີ້ ເປັນການສົ່ງເສີມຜົນຜະລິດຂອງຊາວກະສິກອນ, ເພີ່ມໂອກາດເຂົ້າເຖິງຕະຫຼາດໃຫ້ຊາວກະສິກອນ ແລະ ເປັນຈຸດສະແດງຜົນງານການປະດິດສ້າງຂອງຊາວກະສິກອນ, ທັງເປັນຈຸດແລກປ່ຽນຄວາມຮູ້, ຂໍ້ມູນຂ່າວສານຕ່າງໆ ລະຫວ່າງຊາວກະສິກອນດ້ວຍກັນ ແລະ ພາກສ່ວນກ່ຽວຂ້ອງ, ສະແດງໃຫ້ເຫັນເຖິງການມີສ່ວນຮ່ວມຂອງປະຊາຊົນສອງຊາດ ໃນການສະແດງຄວາມສາມາດ, ຫົວຄິດປະດິດສ້າງຕ່າງໆ ທີ່ສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບ ກໍຄືການຮ່ວມມືອັນດີງາມຂອງສອງປະເທດ, ເປັນສັນຍະລັກແຫ່ງການເສີມຂະຫຍາຍການຮ່ວມມືຂອງສອງຊາດ, ໂດຍສະເພາະໃນຂົງເຂດວຽກງານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນໄປ.